ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບມື້ນີ້ກະເປັນມື້ທີ່ມາປູກກາແຟພີ່ນ້ອງເນາະ ກະມາຫຼາຍຄົນມື້ນີ້ ຈະມີນ້ອງບອງ ບ່າວຕູນ ແລ້ວກະຫຼານໆ ແລ້ວກະເອື້ອຍໄພ້ບ່າວຕູນ ນ້ອງໄພ້ ແລ້ວກະຫຼານໆຂອງນ້ອງບອງ ຢູ່ບ້ານນ້ອງບອງຫັ້ນ ເພິ່ນມາປູກຊ່ອຍພີ່ນ້ອງເນາະ. ເພາະວ່າເຮົາຊິຊ້າກະມັນຊິເສຍເວລາພີ່ນ້ອງ. ພຸ້ນພີ່ນ້ອງເອີຍ ນີ້ ກໍຈະມາປູກຊ່ອຍ ດຽວຈະມີເດັກ ພວກຫຼານໆບ່າວຕູນ ເດັກນ້ອຍ ຜູ້ທີ່ເລາະຢາຍຕົ້ນກາແຟ. ສຳລັບນ້ອງບອງເລືອກຕົ້ນກາແຟທີ່ງາມທີ່ສຸດ ເພິ່ນຈະເລືອກເອົາ. ປາດ ພຸ້ນ ເອົາໆ ເລືອກແລ້ວແຕ່ເລີຍເດີ ມັກຕົ້ນກາແຟແບບໃດ ມີເບິດ. ນີ້ພຽງສີນີ້ກໍງາມແລ້ວນີ້ ນີ້ ແຕ່ຜູ້ຕົ້ນກໍຊິເລືອກເອົາຄືກັນ ຕົ້ນໃດງາມ. ເພາະວ່າມື້ວານນີ້ເຮົາຊິເລືອກມັນບໍ່ທັນ ຄືຢ່າງທີ່ຜູ້ຕົ້ນເວົ້າແຫຼະມື້ວານນີ້ພີ່ນ້ອງເນາະ ເພາະວ່າເຮົາໄປເລາະຢາຍເລີຍ ມັນກໍມີຕົ້ນບໍ່ງາມຢູ່ໃນຫັ້ນ ມັນບໍ່ງາມ ຖ້າເຮົາທຽບ ເພາະວ່າຕອນນີ້ເຮົາມີຕົວເລືອກຫັ້ນນະພີ່ນ້ອງ ຖ້າເຮົາທຽບວ່າຕົ້ນຢູ່ໃນນີ້ ມັນກໍບໍ່ສະເໝີກັນພີ່ນ້ອງ ຄວາມງາມ. ຕົວຢ່າງຄືຈັ່ງຊີ້ ຈັ່ງຊີ້ກໍຂີ້ຮ້າຍລະນີ້ ນີ້ຂີ້ຮ້າຍ ເຮົາກໍວາງໄວ້ບ່ອນເກົ່າ. ເຮົາກໍເອົາກົກທີ່ມັນງາມທີ່ສຸດ ຕົວຢ່າງຄືຈັ່ງຊີ້ ສອງກົກອັນນີ້ງາມ. ນີ້ພວກຫຼານໆ ນ້ອງລິຕາຄົນງາມກໍມາຄືກັນເດີ. ສະບາຍດີເດີນ້ອງລິຕາ. ເອົາ ສະບາຍດີແບບ FC ນະ. ສະບາຍດີເດີ FC. ອ້າວ ສະບາຍດີ FC ເອົາ ໄປ ໂດ ນົບ ສະບາຍດີເດີ FC ເດີ. ສະບາຍດີເດີ FC ເດີ. ມາປູກກາແຟຊ່ອຍແດ່ເດີ. ເອົາ ນີ້ ເອົາ ເລີຍກັນຢູ່ສະເປເດີ ເລີຍເດີ. ມາກອບຕະດຸເດ້ ນ້ອງ ມາກອບປະໄກມວຍ ບລະກອບຕອມເດີ. ບລະກັນຢູ່ສະເປໄປຈັກ ດຽວຈະເລືອກໂຕງາມ ກົກງາມສຸດພີ່ນ້ອງເນາະ. ນີ້ຊິໃຫ້ຫຼານໆໄປເລາະຢາຍແຕ່ລະຄຸ້ມ ແຕ່ລະຄຸ້ມ. ຢ່າປະຍອມຢູ່ຕັກປະຈຳເດີ. ອັນນີ້ ນີ້ຄືເອື້ອຍໄພ້ບ່າວຕູນພີ່ນ້ອງເນາະ. ເພິ່ນກະຄ່ອນຂ້າງວ່າເລື່ອງປູກກາແຟເພິ່ນຈະຮູ້ດີ. ຖ້າຊິທຽບເປັນຊ່າງບໍ່ ຊິຊ່າງເຮັດຫອກເຮັດເຮືອນ ເຮັດອັນນັ້ນກໍເປັນນັກວິສະກອນ ນັກວິຊາການ ບໍ່ແມ່ນນັກວິສະກອນ. ແຕ່ວ່າຢູ່ນີ້ນີ້ ຄົນທີ່ປູກກາແຟເປັນເບິດສູ່ຄົນພີ່ນ້ອງເນາະ. ອັນນີ້ນ້ອງໄພ້ບ່າວຕູນພີ່ນ້ອງ ນ້ອງໄພ້. ຜູ້ນີ້ນີ້ພີ່ນ້ອງ ນ້ອງໄພ້ບ່າວຕູນນີ້ ຜູ້ນີ້ນີ້ ນ້ອງຊາຍບ່າວຕູນຫັ້ນ ເປັນຄົນບໍ່ເອົາໄຫນ ພາສາໄທວ່າ ຖ້າພາສາລາວກໍຈັກຊິວ່າຈັ່ງໃດເດ້ ຄົນເຮັດຫຍັງບໍ່ໄດ້ ໃຊ້ການບໍ່ໄດ້ ຄືແບບບໍ່ເບິ່ງລູກບໍ່ເບິ່ງເມຍ ຈັກໄປຢູ່ທາງໃດ. ຖ້າພາສາຊາວບ້ານເຮົາວ່າກໍຈັກໄປຕາຍທາງໃດ ກໍເລີຍຢູ່ຕາມລຳພັງພີ່ນ້ອງພວກນີ້ ແລ້ວກໍລ້ຽງລູກຄົນໜຶ່ງ. ກໍສົງສານຢູ່ ເພິ່ນວ່າຢາກມີເຮືອນ ແລ້ວກໍບໍ່ມີໄມ້ ເພິ່ນຂໍໄມ້ບ່າວຕູນ ໄມ້ແປ້ນແບບທີ່ກໍ່ເຮືອນຫັ້ນ ແຕ່ເຮັດເຮືອນບໍ່ທັນແລ້ວ ຖ້າແລ້ວກໍຊິເອົາໃຫ້ຢູ່ ຖ້າໂຕໃດຍັງໃຊ້ໄດ້. ນີ້ຜູ້ໜຶ່ງເດີ ນັກວິຊາການເດີ ເບິ່ງ ກົກໃດບໍ່ງາມກໍປ່ຽນ. ຫຍ້າກໍຫຼາຍໆ ຫຍ້າພີ່ນ້ອງເອີຍ. ນີ້ພີ່ນ້ອງ ເລີ່ມປູກແລ້ວນີ້ ເຈົ້າ ໃຫ້ພໍ່ແມ່ພີ່ນ້ອງສັງເກດເບິ່ງແດ່ເດີ ນີ້ຕອນປູກ ຈັກໜ້ອຍປູກແລ້ວນີ້ຊິເປັນແນວໃດພີ່ນ້ອງເນາະ. ເອື້ອຍໄພບ່າວຕູນວ່າ ບໍ່ຢາກແນ່ໃຈປານໃດວ່າຊິງາມຫຼືບໍ່ ເພາະວ່າດິນນີ້ເປັນດິນ ພາສາບ້ານເຮົາເອີ້ນວ່າດິນດິບ ບໍ່ແມ່ນດິນສຸກ. ຖ້າດິນສຸກກໍເປັນດິນທີ່ເຮົາໄດ້ຖາງປ່າຖາງອີ່ຫຍັງ ແລ້ວກໍເຜົາ ກໍຄືເຜົາຕົ້ນໄມ້ ເຜົານີ້ ເຜົາດິນວ່າຊັ້ນຊະ ຈູດທີ່ກົກໄມ້ທີ່ເຮົາຕັດໄວ້ ແລ້ວກໍເຜົາດິນໃຫ້ມັນໄໝ້ ໂຕນັ້ນງາມ ເພິ່ນວ່າ. ເຮົາກໍບໍ່ມີເວລາແລ້ວພີ່ນ້ອງ ຖ້າຊິຖາກຈັ່ງຊັ້ນ. ມີແຕ່ເຂດນີ້ບໍ່ໄດ້ໄໝ້ ແຕ່ວ່າຢູ່ເທິງນີ້ໄໝ້ພີ່ນ້ອງ. ໄປພີ່ນ້ອງ ມາເລືອກເບິ່ງ ກົກມັນງາມ. ຄັນຖາມວ່າເປັນຫຍັງຕ້ອງເລືອກອີກ ເຮົາກໍຕ້ອງເລືອກໂຕມັນງາມທີ່ສຸດຫັ້ນແຫຼະພີ່ນ້ອງເອີຍ. ແຕ່ຈິງມັນກໍບໍ່ໄດ້ແຕກຕ່າງກັນຫຍັງຫຼາຍດອກ ກໍພໍໆກັນນັ້ນແຫຼະ. ນີ້ ນາງລິຕາ ນາງລິຕານີ້ ມື້ເຊົ້ານີ້ຕື່ນສວຍນະ ນ້ອງເນາະ ນາງລິຕາເນາະ. ແຫຼງໄງ ຈະແກະໄປແດງເຢັນແຫຼງ. ໂອ້ ຫຼານໆ ພີ່ນ້ອງ ຈະມີ ມື້ນີ້ກະຜູ້ໃຫຍ່ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນມາປູກຊ່ອຍພີ່ນ້ອງ. ກະລໍລຸ້ນເບິ່ງນຳກັນວ່າຈະປູກໄດ້ໜ້ອຍຫຼາຍສ່ຳໃດ. ແຕ່ນ້ອງບອງບ່າວຕູນຈະບໍ່ໄດ້ປູກມື້ນີ້ ເພາະວ່ານີ້ແຫຼະ ເລືອກເອົາໂຕມັນງາມທີ່ສຸດ ກົກທີ່ມັນງາມທີ່ສຸດ. ມື້ວານນີ້ເລືອກບໍ່ທັນ ມື້ວານນີ້. ກອງນັ້ນ ກອງນັ້ນມີງາມຫຼາຍ ກອງນັ້ນ ພຸ້ນ ມີ ງາມກວ່າຢູ່ນີ້ອີກ ທີ່ບ່າວຕູນເຫັນມື້ວານນີ້ນີ້. ໄປເບິ່ງກອງນັ້ນອີກ ກອງນີ້ກໍງາມ ນີ້ຄືຈັ່ງຊີ້ເດ້ ມັນກຳລັງ ອັນນີ້ຄັນສົມມຸດເຮົາມາຮັກສາຄືນໃຫ້ງາມເຮັດໄດ້. ເອີ ກໍມາຮັກສາແຫຼະ ເອີ ໂຕໃດເຮົາປູກບໍ່ ໂຕໃດເຮົາບໍ່ໄດ້ປູກຫັ້ນນະ ກໍມາຮັກສາຢູ່ເຮືອນ. ຄັນວ່າບໍ່ມີໃຜປູກເດ້ ກໍມາຮັກສາຢູ່ເຮືອນ ປີໜ້າປູກ ປີໜ້າປູກພໍດີເປັນອັນນັ້ນ ນີ້ ຊິເອົາສ່ຳໃດນີ້ ຄັນປູກປີໜ້າກາເຟນີ້ພໍດີແຕກງາເລີຍ ພໍດີງາມເລີຍ ນີ້. ຈິງມັນກໍງາມເທົ່າກັນຫັ້ນແຫຼະພີ່ນ້ອງ ມັນກໍງາມພໍໆກັນຫັ້ນແຫຼະ ແຕ່ວ່າມັນກໍມີກົກທີ່ມັນງາມທີ່ສຸດ ຄືຈັ່ງຊີ້ ກໍເລືອກຕົວມັນງາມທີ່ສຸດ. ເພາະວ່າດິນເຮົາເປັນດິນດິບ ເອື້ອຍໄພວ່າ ດິນເຮົາເປັນດິນດິບ. ນີ້ເບິ່ງເທິງນີ້ງາມເບິດ. ເລືອກກອງນີ້ກ່ອນກໍໄດ້. ນີ້ແຫຼະ ມັນດອກ ມັນດອກ ກໍຢ່າເລືອກ ສະເອວນອກລະບານ. ນີ້ ເພິ່ນ ຖືວ່າມື້ນີ້ອາກາດນີ້ກໍຍັງມືດຄຶ້ມຄືເກົ່າພີ່ນ້ອງ ແຕ່ວ່າຝົນຍັງບໍ່ທັນໄດ້ມາ ຕາມອຸຕຸແຈ້ງເຕືອນນີ້ ຝົນຕົກຄືເກົ່າພີ່ນ້ອງ. ຕອນນັ້ນວ່າຮອດວັນທີ 15 ບັດບໍ່ຕູນເຫັນອີກ ຮອດວັນທີ 18 ອີກ. ປາດໂທ້ ງາມມັນກໍຫຼາຍ ນີ້ ງາມເບິດ. ນີ້ ນຳເອົາເຈີເຕືອ ນຳມາມເຕະ ອາເລືອເລີຍກະແວບັງອະຍິງບາເລຈອ ນຳແວຈັງກະຈິດຈອດ ຈອມເຣສໝົດມາໄມ່ເລີຍໃນຈອ. ໂອ້ ຄົດເນາະ ແຕ່ວ່າງາມຢູ່. ມັນຄົດ ປູກໄດ້ ພໍແຕ່ຮາກມັນບໍ່ຄົດ. ດຸເດີ ອັນຈຽງເລືອກ ດຸເດີ ອິດສະຣາເອນ ມັນດອກ ອິດສະຣາເອນ ຍອດໃຫຍ່. ເບິ່ງກົກມັນໃຫຍ່ ແຂງແຮງ ກົກຢູ່ເດ້ ໃຫຍ່ເບິດແລ້ວນີ້ ນີ້ ຫັ້ນແຫຼະ ແຂງແຮງຫັ້ນ ນີ້ ໃຫຍ່ແລ້ວນີ້ ຄັນເບິ່ງແບບຍັງອ່ອນ ນີ້ກໍໃຫຍ່. ຍັງສະເໝີນໃສ່ ໃສ່ ໃສ່. ຫຼານໆໃສ່ສັກມືພີ່ນ້ອງ ເພິ່ນວ່າເຈັບມື. ນີ້ ດຽວພາໄປເບິ່ງຫຼານໆ ເຮັດຮອດໃສແລ້ວພີ່ນ້ອງ. ເພິ່ນບໍ່ຢາກຖ່າຍຫຼາຍພີ່ນ້ອງ ເພາະວ່າເດັກນ້ອຍຖືຂອງໜັກຈັ່ງຊີ້ນີ້ AI ມັນຊິຈັບຜິດເຮົາພີ່ນ້ອງ. ພຸ້ນໄປເບິ່ງກອງນັ້ນພີ່ນ້ອງ ກອງນັ້ນແຕ່ຕົ້ນງາມເລີຍ ມື້ວານນີ້ ຍ້ອນກອງນີ້ແຫຼະ ບ່າວຕຸນຈຶ່ງວ່າ ໂອ້ໂຈ້ ໂຕເຮົາໃສ່ນີ້ຂີ້ຮ້າຍ ໂຕຢູ່ນີ້ນີ້ງາມ ຄືຈັ່ງຊີ້ ມັນໄດ້ງາມເບິດ. ນີ້ຢູ່ນີ້ ມັນໂອຍ ເຈົ້າໄປໃສ່ ໃສ່ເລີຍ ເລັມເລີຍ ນະ ໄປເບິ່ງຫຼານໆເພິ່ນໃສ່. ນີ້ແຫຼະ ຜົນງານຫຼານໆມາໃສ່. ອັນນີ້ນີ້ແມ່ນ ຕອນແລກບ່າວຕຸນຄິດວ່າເປັນຫຼານນ້ອງບອງ ບໍ່ແມ່ນ ເປັນເອື້ອຍອ້າຍນ້ອງຂອງນ້ອງເພິ່ນ ເປັນລູກຂອງເອື້ອຍ ຫຼືວ່ານ້ອງຂອງແມ່ເຖົ້າ ເພິ່ນມາຊ່ອຍມື້ນີ້. ນີ້ ນີ້ເດີພີ່ນ້ອງເດີ ຫຼັງຈາກທີ່ແບບວ່າຂຸດເປັນຂຸມຮຽບຮ້ອຍແລ້ວ ກະຕອນນັ້ນເຮົາມາໃສ່ປູນຂາວ ບາດນີ້ເຮົາກະຂວດໆໆດິນກະຖົມໃສ່ ເພາະວ່າຢາກໃຫ້ດິນມັນບາງ ແລ້ວກະໃສ່ປຸ໋ຍອັນນີ້ ນີ້ ໃສ່ປຸ໋ຍແລ້ວກະຄົນໆໆໆ ແລ້ວກະໃສ່ຖົງກາເຟບາດນີ້. ຖົງກາເຟນີ້ເຮົາຍັງສາມາດໃສ່ຕໍ່ອີກໄດ້ ເພາະວ່າຍັງໃໝ່ ຍັງໃໝ່ຢູ່ ຍັງສາມາດໃສ່ຕໍ່. ນີ້ແບບນີ້ພີ່ນ້ອງເນາະ. ເລື່ອງຕາຍນີ້ບໍ່ຕາຍແນ່ນອນ ແຕ່ວ່າມັນຊິງາມຫຼືບໍ່ງາມອີກເລື່ອງໜຶ່ງ ໂຕນີ້. ນີ້ ຮຽບຮ້ອຍ. ເອົາ ພີ່ນ້ອງເນາະ ກະປະມານນີ້ເດີພີ່ນ້ອງເດີ. ດຽວບ່າວຕູນກະຊິໄດ້ຈົບຄລິບພີ່ນ້ອງເນາະ ເພາະວ່າຊິໄດ້ເຮັດວຽກເຮັດງານ ຊິໄປຫາຂຸດຂຸມກາເຟທີ່ແບບວ່າ ທີ່ອ້າຍນ້ອງຍິງມື້ນັ້ນຫັ້ນເອົາອອກບໍ່ໄດ້ ກໍຄືມັນມີຫີນຢູ່ໃນຫັ້ນ. ບ່າວຕູນກໍຊິໄປຫາເອົາຫີນອອກ ແລ້ວກໍຊິເບິ່ງວ່າບ່ອນໃດ ອັນນ່າ ອ້າຍນ້ອງບໍ່ໄດ້ຂຸດ ຫຼືວ່າມັນຫ່າງໂພດ ບ່າວຕູນກໍຊິເອົາອອກພີ່ນ້ອງເນາະ ແລ້ວຊິຂຸດໃໝ່ ປະມານນັ້ນ. ພຸ້ນ ແຕ່ວ່າກ່ອນຊິຈົບກໍມາເບິ່ງເມຍກ່ອນ ເພິ່ນຍັງເລືອກຢູ່ ເພິ່ນເລືອກໄປຍິ້ມໄປເດ້ນີ້ ເພາະວ່າດີໃຈ ມັນງາມແຮງວ່າ ຈົນຊິເລືອກບໍ່ເປັນແລ້ວເນາະ ມັນງາມເກືອບເບິດທຸກຕົ້ນຫັ້ນນະ ຈົນວ່າຊິເລືອກບໍ່ເປັນເລີຍ ກໍແຕ່ເລືອກແລ້ວແຕ່ເຈົ້າເດີ. ນີ້ ຖ້າມັນເຫຼືອນີ້ກໍເມືອລ້ຽງຢູ່ເຮືອນ ກົກກາເຟນີ້ ບາງເທື່ອເຮົາມີເງິນໃນຕໍ່ໜ້າ ມີຄົນຂາຍດິນ 10 ຫຼື 20 ລ້ານຈັ່ງຊີ້ ບາງເທື່ອວ່າເຮົາມີເງິນກອກເງິນເກັບບໍ່ນຳໝູ່ນະ ກໍພໍໄດ້ຊື້ ແລ້ວກໍເອົາມາໃສ່ ໄປໃສ່ ນີ້ພີ່ນ້ອງເນາະ ມັນງາມ ກອງນີ້ນະ ບ່າວຕູນສັງເກດເລີຍ ມື້ວານນີ້ມັນຢາກງາມແຮງ. ກໍຄ່ອຍເລືອກ ທີ່ຈິງມັນກໍງາມທຸກຕົ້ນ ແຕ່ວ່າຕ່າງແຕ່ວ່າມັນບາງຕົ້ນມັນບໍ່ທັນໄດ້ໃຫຍ່ຊື່ກໍມີ. ເຮົາກໍຢ້ານມັນຢາກເຫຼືອແດ່ ກໍເລີຍຕ້ອງໄດ້ເລືອກ. ແມ່ນ ຖ້າມັນແບບບໍ່ເຫຼືອ ທີ່ຈິງສ່ຳນີ້ກໍປູກໄດ້ ແຕ່ວ່າມັນຄືບ່າວຕູນເວົ້າຕັ້ງແຕ່ຕົ້ນພຸ້ນແຫຼະ ເຮົາມີທາງເລືອກວ່າຊັ້ນຊະ ເຮົາສາມາດເລືອກປູກໄດ້ຫັ້ນນະ ເພາະສະນັ້ນເຮົາກໍຕ້ອງໄດ້ເລືອກຕົວມັນດີທີ່ສຸດ. ຖ້າວ່າເຮົາບໍ່ມີທາງເລືອກສ່ຳນີ້ ຖາມວ່າປູກໄດ້ບໍ່? ມັນກໍໄດ້ ກໍບໍ່ໄດ້ວ່າບໍ່ໄດ້ ນີ້ ມັນກໍໄດ້. ຄືນີ້ຄືຈັ່ງຊີ້ນີ້ພີ່ນ້ອງເນາະ ກົກອັນນີ້ນີ້ແຂງແຮງ ສັງເກດງ່າຍໆເລີຍນີ້ ກົກນີ້ ນີ້ແຂງແຮງ ນີ້ ເອົາເລີຍ ນີ້ງາມ. ກົກທີ່ມັນຊິບໍ່ແຂງແຮງນີ້ ກົກແບບນີ້ພີ່ນ້ອງເນາະ ກົກນ້ອຍໆ ຈ່ອຍໆ ນີ້ ນີ້ບໍ່ ແຂງແຮງຄືກັນ ມັນບໍ່ໃຫຍ່ ກົກອັນນີ້ ກົກທີ່ແບບແຕ່ຕົ້ນມັນໃຫຍ່ ແຂງແຮງຄັກ ເວລາປູກມັນແບບໝັ້ນໃຈແລ້ວນະ. ນີ້ກໍຈັ່ງຊີ້ກໍໝັ້ນໃຈ ຄືແບບມີເປີເຊັນເລີຍ ເວລາໃຫຍ່ມາປຸບມັນມີໝາກ ແລ້ວກະແຕກງ່າຍຫຍັງ ມັນກະໝັ້ນໃຈແລ້ວນະ. ງ່າຍາວໆ ແບບມື້ກີ້ນີ້ເດີ ນີ້ກໍຈັ່ງຊີ້ນີ້ ງ່າຍາວ ນີ້ ງ່າຍາວແນ່ນອນ ໝາກກໍໝາກອີກ ຊີ້ ນີ້ກໍແມ່ນຄືກັນ ກົກໃຫຍ່. ເຈົ້າ ນີ້ ຢູ່ນີ້ ນີ້ ໂອ້ຍ ອັນນີ້ນີ້ 100% ເລີຍ ຄັກ ກົກອັນນີ້ ສຸດຍອດ. ອີກບໍ່ດົນນັ້ນນີ້ແຕກງ່າແລ້ວ ປູກນີ້ ຄັນ ອີກບໍ່ດົນ ແມ່ນ ອີກບໍ່ດົນແຕກງ່າແລ້ວນີ້ ດົນ ບໍ່ດົນ ກົກນີ້ 2 ປີ ບໍ່ຮອດ ແຕກງ່ານີ້ບໍ່ຮອດ 2 ປີ ແຕ່ວ່າອັນໝາກ ເບິ່ງເດີ ຖ້າເບິ່ງເດີ ຖ້າເບິ່ງຈື່ເດີ ກົກນີ້ເດີ. ປີນີ້ປູກ ປີໜ້າແຕກງ່າ. ພີ່ນ້ອງເນາະ ແຕ່ວ່າສຳລັບທາງນີ້ນີ້ມັນຈະຍັງຫຼາຍຢູ່ພີ່ນ້ອງ ຍັງຫຼາຍທີ່ ຫຼາຍຂຸມບໍ່ທັນໄດ້ຂຸດໄປພຸ້ນ ເພາະວ່າມັນມີກົກເກົ່ານີ້ ກົກເກົ່າຫັ້ນນະ ກົກເກົ່າແຕ່ວ່າບໍ່ງາມ ແຕ່ວ່າບໍ່ງາມ ກົກເກົ່ານີ້. ເພາະສະນັ້ນ ເວລາເຫຼືອນີ້ເຮົາກໍປະໄວ້ຢູ່ນີ້ຈັກ 300-400 ແລ້ວ 500 ໄວ້ ກາຍນັ້ນກໍເມືອບ້ານ ເມືອລ້ຽງຢູ່ບ້ານ ມາຮັກສາຢູ່ບ້ານ. ດຽວນີ້ມັນບໍ່ມີນ້ຳຊິຫົດເດ້ ຫຼືວ່າບາງທີກໍເມືອບ້ານເບິດເລີຍ ແລ້ວເວລາເຮົາມາເຮົາກໍຄຸມໃດໃຫ້ຢາກທົດແທນກໍມາທົດແທນ ກໍມາຖອນອອກຕົວເກົ່ານີ້. ຄືຈັ່ງຊີ້ມັນກໍບໍ່ງາມແລ້ວນີ້ ມັນກໍບໍ່ໄດ້ມີອີ່ຫຍັງແລ້ວນີ້ ຕ່າງແຕ່ວ່າເສຍດາຍນີ້ຊື່ໆນີ້. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກໍຢ່າລືມຕິດຕາມໃນໜຶ່ງວັນມື້ນີ້ ທາງທີມງານໄດ້ປູກແລ້ວຫຼືບໍ່ພີ່ນ້ອງເນາະ ຢູ່ເທິງພຸ້ນແຫຼະ. ກໍຫຼາຍໆຄົນມາຊ່ອຍມື້ນີ້ພີ່ນ້ອງເນາະ ກໍຢ່າລືມຕິດຕາມເບິ່ງນຳກັນວ່າຊິແລ້ວຫຼືບໍ່ ສຳລັບຂຸມທີ່ໄດ້ຂຸດໄວ້. ແຕ່ບ່າວຕູນວ່ານີ້ ຄັນຝົນບໍ່ຕົກນີ້ໜ້າຈະແລ້ວ ຕາມທີ່ໄດ້ຂຸດໄວ້ຫັ້ນນະ ເພາະວ່າຫຼານໆກໍໄດ້ເລາະແຈກເນາະ ເລາະຢາຍໃສ່ຂຸມແຕ່ລະຈຸດ ແຕ່ລະຈຸດ ແຕ່ລະຂຸມ. ແລ້ວກໍຄົນປູກກໍບໍ່ໄດ້ຍາກ ບໍ່ໄດ້ຍ່າງໄປຍ່າງມານະ ກໍຄືມີແຕ່ປູກເປັນແຖວໃຜແຖວມັນເລີຍ ໄປພຸ້ນຈັ່ງຊີ້ ພຽງວ່າຄົນລະສອງແຖວບໍ່ ຈັ່ງຊັ້ນພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກໍຂອບອົກຂອບໃຈເດີ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຊັບພອດກັນມາຕະຫຼອດ ບໍ່ວ່າທາງດ້ານເງິນຄຳ ຫຼືວ່າທາງດ້ານໃຫ້ກຳລັງໃຈພີ່ນ້ອງເນາະ. ກໍຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ແລະກໍຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ແລ້ວກໍຂອບອົກຂອບໃຈທີ່ໃຫ້ຄວາມສົນໃຈກັບສວນກາແຟນ້ອງບອງກັບບ່າວຕູນ. ຈັ່ງໃດກໍຂໍໃຫ້ພີ່ນ້ອງມີສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ໄປເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ສະບາຍດີພີ່ນ້ອງ. ບ່າວຕູນກໍຢາກໄປຫາເຮັດວຽກເຮັດງານ ແມ້ແຕ່ໄປຫາຈັບກ້ອງຈັ່ງຊີ້ກໍບໍ່ໄດ້ວຽກ. ດຽວຈັກໜ້ອຍຫາເວລາມາຖ່າຍໃໝ່ພີ່ນ້ອງເນາະ. ຕອນນີ້ກໍຢາກໄປຂຸດຂຸມທີ່ແບບຕອນຂຸມທີ່ພີ່ນ້ອງ ແລ້ວກໍຊາວໜຸ່ມບ້ານເພິ່ນບໍ່ໄດ້ເອົາຫີນອອກ. ໄປພີ່ນ້ອງ ເຈີກັນຄລິບຕໍ່ໄປ.